ແລະ ສະແດງຄວາມນັບຖືຮັກແພງມາຍັງອຳນາດການປົກຄອງ ຕະຫຼອດຮອດອອກຕົນຍາດໂຍມ ຊາວບ້ານນາຄອງໄຜ່ ຕະຫຼອດຮອດບ້ານໃກ້ຊິດມິດໃກ້ຄຽງ ທີ່ມາຮ່ວມໃນງານບຸນສະຫຼອງກຸຕິ ແລະ ເຖລາພິເສກບົດສົງ. ຂ້ານ້ອຍອັດຕະມະພາບ ພະຄຳພັນ ນາກໄພວົງ ຂໍຖືເປັນບຸນເປັນກຽດ ຂຶ້ນຜ່ານບົດສະຫຼຸບການກໍ່ສ້າງສາສະນະສະຖານ ຄືກຸຕິ ໂດຍການເປັນເຈົ້າພາບເຈົ້າສັດທາ ຄອບຄົວທ່ານ ວັນດີ ໄຊຍະນາລີ ແລະ ຍາແມ່ ສົມມະນັດ ໄຊຍະນາລີ ຈາກປະເທດສະຫະລັດອາເມລິກາ ພ້ອມດ້ວຍຄອບຄົວ ລູກຫຼານ ແລະ ຍາດຕິພີ່ນ້ອງ ເພື່ອນມິດສະຫາຍຂອງເພິ່ນ ທີ່ໄດ້ມີຄວາມເຫຼື້ອມໃສໃນພະພຸດທະສາສະໜາ ໄດ້ຕົກລົງເຫັນດີພ້ອມພຽງ ໄດ້ສະຫຼະທຶນຮອນຈະຕຸປັດໄຈ ສ້າງກຸຕິຂຶ້ນໜຶ່ງຫຼັງ ທີ່ບ້ານນາຄອງໄຜ່ ເມືອງໄຊພູທອງ ແຂວງສະຫວັນນະເຂດ ເພື່ອເປັນທີ່ພັກເຊົາແດ່ພະສົງສາມະເນນ ຕະຫຼອດຮອດອອກຕົນຍາດໂຍມ ເພື່ອເຂົ້າໃນການຮັບໃຊ້ສ້າງນຳກະທຳບຸນ. ໂດຍກຸຕິຫຼັງນີ້ໄດ້ເລີ່ມສ້າງກຸຕິຫຼັງໃໝ່ນີ້ຂຶ້ນໃນຄັ້ງວັນທີ 3 ເດືອນ 11 ປີ 2023 ໂດຍການນຳພາຂອງຂ້ານ້ອຍ ຫຼື ອັດຕະມະພາບ ພະຄຳພັນ ນາກໄພວົງ ແລະ ອຳນາດການປົກຄອງ ແລະ ອອກຕົນຍາດໂຍມຊາວບ້ານນາຄອງໄຜ່ ໄດ້ພ້ອມພຽງກັນສ້າງກຸຕິຫຼັງນີ້ຂຶ້ນຈົນສຳເລັດໃນຄັ້ງວັນທີ 15 ເດືອນ 11 ປີ 2024 ໂດຍໃຊ້ເວລາການກໍ່ສ້າງເປັນໄລຍະ 1 ປີ, ໂດຍໃຊ້ງົບປະມານເຂົ້າໃນການກໍ່ສ້າງ ລວມເປັນມູນຄ່າ 485 ລ້ານກີບ. ໂດຍການເປັນເຈົ້າພາບເຈົ້າສັດທາ ຄອບຄົວຂອງທ່ານ ວັນດີ ໄຊຍະນາລີ ແລະ ຍາແມ່ ສົມມະນັດ ໄຊຍະນາລີ ແລະ ໄດ້ມອບໃຫ້ອຳນາດການປົກຄອງບ້ານນາຄອງໄຜ່ ເພື່ອສະເຫຼີມສະຫຼອງ ແລະ ນອກຈາກນັ້ນເພິ່ນຍັງໄດ້ຊ່ວຍເຫຼືອໂຮງຮຽນ ແລະ ອື່ນໆ ແລະ ໄດ້ເປັນສັດທາຕັ້ງກອງບຸນສະຫຼອງກຸຕິ ແລະ ໄດ້ຕັ້ງກອງບຸນຂຶ້ນຈຳນວນ 24 ກອງ ແລະ ກອງຫົດສອງກອງ. ແລະ ໝໍລຳເລື່ອງໜຶ່ງຄະນະ ແລະ ນອກຈາກນັ້ນເພິ່ນຍັງຊ່ວຍເຫຼືອຄົນທຸກຍາກ ແລະ ອື່ນໆ ລວມມູນຄ່າມະຫາສານ. ຂ້ານ້ອຍອັດຕະມະພາບ ພ້ອມດ້ວຍເຖົ້າແກ່ແນວໂຮມຊາວບ້ານນາຄອງໄຜ່ ຂໍສະແດງຄວາມຂອບອົກຂອບໃຈໃນຄວາມເມດຕາ ແລະ ຄວາມຊ່ວຍເຫຼືອທຸກສິ່ງຢ່າງ. ທ້າຍສຸດນີ້ ອັດຕະມະພາບ ພ້ອມດ້ວຍອອກຕົນຍາດໂຍມຊາວບ້ານນາຄອງໄຜ່ ຂໍສະແດງຄວາມກະຕັນຍູຮູ້ບຸນຄຸນ ໃນນ້ຳໃຈອັນປະເສີດຂອງຄອບຄົວພໍ່ວັນດີ ໄຊຍະນາລີ ແລະ ທ້າຍທີ່ສຸດນີ້ ພວກຂ້າພະເຈົ້າຊາວບ້ານນາຄອງໄຜ່ ບໍ່ມີຫຍັງຈະຕອບແທນນ້ຳໃຈອັນປະເສີດ, ມີແຕ່ຄວາມຂອບອົກຂອບໃຈເປັນຢ່າງສູງຍິ່ງ ແລະ ຂໍອຳນວຍອວຍພອນໄຊໃຫ້ຄອບຄົວຂອງທ່ານ ຈົ່ງມີແຕ່ຄວາມຜາສຸກ, ຄວາມຈະເລີນ, ປາສະຈາກໂລຄາພະຍາດອັນຕະລາຍທັງຫຼາຍທັງປວງ ແລະ ຂໍອາລາທະນາເອົາຄຸນພະສີລັດຕະນະໄຕ ຄືຄຸນພະພຸດທີ່ສູງລ້ຳ, ຄຸນພະທຳທີ່ສູງສົ່ງ, ຄຸນພະສົງຄະເຈົ້າ ຈົ່ງປົກປັກຮັກສາ ແລະ ດົນບັນດານໃຫ້ຄອບຄົວຂອງພໍ່ວັນດີ ໄຊຍະນາລີ ແລະ ແມ່ສົມມະນັດ ໄຊຍະນາລີ ພ້ອມດ້ວຍຄອບຄົວ ຕະຫຼອດຮອດຍາດຕິພີ່ນ້ອງ ຈົ່ງມີແຕ່ຄວາມສຸກຄວາມຈະເລີນໝົດທຸກຕົນທຸກຄົນກໍຂ້າເທີ້ນ. ຂໍຈະເລີນພອນ ສາທຸ ຂໍຂອບໃຈ. ສາທຸ. ສິ້ນສຸດລົງໄປແມ່ນເນາະ ສາທຸ ສາທຸ. ໄດ້ຜ່ານບົດສະຫຼຸບການກໍ່ສ້າງກຸຕິຫຼັງໃໝ່ເນາະ ແລະ ອັນດັບຕໍ່ໄປກໍຮຽນ ພີ່ທັງນ້ອງທີ່ໄດ້ມາຮ່ວມມາຊົມໝໍລຳເລື່ອງໃນມື້ນີ້ເນາະ ໃນບຸນໃນງານ. ພວກຂ້າເອງໃນນາມຕົວແທນຂອງນາຍບ້ານ ກໍຊິໄດ້ກ່າວບົດຂໍ້ມະຕິຕົກລົງເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ເມືອງໄຊພູທອງ ເລກທີ 86 ຈມ ສທ ເນາະ ເກີດວັນທີ 27 ເດືອນ 2 ປີ 2025. ຂໍ້ຕົກລົງວ່າດ້ວຍການຍ້ອງຍໍ ໃຫ້ບຸກຄົນທີ່ດີເດັ່ນ ອີງຕາມກົດໝາຍການປົກຄອງທ້ອງຖິ່ນແຫ່ງ ສປປ ລາວ ສະບັບປັບປຸງໃໝ່ ເລກທີ 68 ສພຊ ລົງວັນທີ 14 ເດືອນທັນວາ ປີ 2015 ພາກທີເທົ່າໃດ? ພາກທີ 4 ບໍເນາະ ໝວດທີ 4 ມາດຕາທີ 20 ຂໍ້ທີ 13 ອີງຕາມດຳລັດສະບັບເລກທີ 116 ອີ່ຫຍັງ ນຍ ລົງວັນທີ 22 ກຸມພາພັນ ປີ 2019 ວ່າດ້ວຍການແຂ່ງຂັນ ແລະ ຍ້ອງຍໍ. ອີງຕາມໃບສະເໜີຂອງຄະນະປົກຄອງບ້ານສີສະຫວ່າງໃຕ້ 02 ແມ່ນບໍ່ເນາະ? ສາມ ອາກາດເຢັນ ສສ ອາກາດໜາວ ຫຍັງ ສສ ທດ ລົງວັນທີ 25 ເດືອນ 2 ປີ 2025 ເຈົ້າເມືອງໄດ້ຕົກລົງມາດຕາທີ 1 ເຫັນດີມອບໃບຍ້ອງຍໍ ປະມານບໍ່ເຫັນຮຸ່ງ ໃບສັນລະເສີນຂອງທ່ານເຈົ້າເມືອງ ໃນການປະກອບສ່ວນທຶນຮອນຂອງຕົນເອງ ໃຫ້ໃນການສ້າງສາພັດທະນາກຸຕິຫຼັງໃໝ່ໜຶ່ງຫຼັງ ອີ່ຫຍັງ ຄຸ້ມນາຄອງໄຜ່ ທີ່ຊອກທຶນຮອນສ້າງກຸຕິຈົນສຳເລັດ. ສອງ ຄູບາຄຳພັນ ທ່ານ ວັນດີ ໄຊຍະນາລີ ປະກອບສ່ວນມູນຄ່າ 242,500,000 ກີບ. ສາມ ທ່ານນາງ ສົມມະນັດ ໄຊຍະນາລີ ປະກອບສ່ວນທຶນຮອນມູນຄ່າ 242,500,000 ກີບ. ມາດຕາທີ 2 ແຈ້ງໃຫ້ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດຕາມຂໍ້ຕົກລົງສະບັບນີ້ຢ່າງເຂັ້ມງວດ. ອຳນາດການປົກຄອງ ມາດຕາທີ 3 ສົມກຽດ ແລະ ທັນເວລາ. ມາດຕາທີ 4 ຂໍ້ຕົກລົງສະບັບນີ້ມີຜົນສັກສິດ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ເຈົ້າເມືອງ ເມືອງໄຊພູທອງ ດາວອນ ໄຊສຸລຽນ. ເຈົ້າ ເນາະ ອັນນີ້ກໍຄືຂໍ້ຕົກລົງຂອງທ່ານເຈົ້າເມືອງເນາະ ທີ່ໄດ້ຕົກລົງເອກະພາບເຫັນດີວ່າການສ້າງແມ່ນຖືກຕ້ອງຕາມມາດຕະຖານເນາະ. ເຈົ້າ ຂໍຂອບໃຈ. ຜ່ານໄປກໍຄືທາງຄະນະບ້ານໄດ້ຜ່ານມະຕິຕົກລົງຂອງທ່ານເຈົ້າເມືອງວ່າ ເພິ່ນຮັບຖວາຍການຍ້ອງຍໍ ຂໍນິມົນ. ອັນດັບຕໍ່ໄປ ຂໍຮຽນເຊີນນາຍ ບ້ານ ພະອາຈານຄຳພັນ ວິລັດ ແກ້ວສີບຸນເຮືອງ ເລຂາພັກບ້ານ ນາຍບ້ານສີສະຫວ່າງ ເປັນຜູ້ມອບຮັບ. ຂໍຮຽນເຊີນ. ອັນດັບຕໍ່ໄປ ຂໍຮຽນເຊີນເນາະ ຕາງໜ້າຄອບຄົວ ຕົວແທນຄອບຄົວ ທ່ານ ວັນດີ ໄຊຍະນາລີ ຂຶ້ນ ແລະ ຍາແມ່ ສົມມະນັດເນາະ ຂຶ້ນມາຮັບໃບຍ້ອງຍໍ ຂໍຮຽນເຊີນ. ຽນເຊີນທ່ານ ວິລັດ ແກ້ວສີບຸນເຮືອງ ນາຍບ້ານ ເລຂາພັກບ້ານ ນາຍບ້ານ ບ້ານສີສະຫວ່າງ ເປັນຜູ້ມອບໃບຍ້ອງຍໍສັນລະເສີນໃຫ້ຕົວແທນທ່ານ ວັນດີເນາະ ໄຊຍະນາລີ ຍາແມ່ ສົມມະນັດ ໄຊຍະນາລີ. ຖືວ່າພິທີ ພິທີມອບໃບຍ້ອງຍໍສັນລະເສີນເນາະ ໃຫ້ຜູ້ທີ່ມີຜົນງານ ກໍຖືວ່າອັນເປັນສິ້ນສຸດລົງເນາະ. ມາຮອດນີ້ ພິທີທາງການຂອງເຮົາກໍເປັນອັນວ່າສິ້ນສຸດລົງ. ພວກເຮົາໃນນາມປະທານຈັດງານບຸນ ຂໍຂອບອົກຂອບໃຈນຳທຸກທ່ານທີ່ມາຮ່ວມກິນຮ່ວມທານ ຮ່ວມມ່ວນຊື່ນ ແລະ ຮ່ວມພົບງານນຳພວກເຮົາໃນມື້ນີ້. ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ. ຂໍຂອບອົກຂອບໃຈມາຍັງຄອບຄົວທ່ານ ວັນດີ ໄຊຍະປັນຍາ ໄຊຍະນະ ໄຊຍະນາລີ ແລະ ຍາແມ່ ສົມມະນັດ ພ້ອມຍາດຕິພີ່ນ້ອງຂອງເພິ່ນ ທີ່ເປັນເຈົ້າພາບຫຼັກໃນການສ້າງສາກຸຕິຫຼັງໃໝ່ຈົນສຳເລັດເນາະ. ຂໍອຳນວຍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ. ຄືນນີ້ເນາະ ພວກເຮົາມີໝໍລຳຄະນະລູກແຄນແມງສິງ ມາໃຫ້ພີ່ນ້ອງໄດ້ຮັບຊົມຮັບຟັງ ແລະ ໃນທ້າຍສຸດນີ້ເນາະ ພວກເຮົາກໍມີລະບຽບຈັກໜ້ອຍເນາະ. ຂໍ້ຫ້າມກໍຄືວ່າບໍ່ໃຫ້ກິນເຫຼົ້າກິນຢາມຶນເມົາເກີນຂອບເຂດເນາະ. ອັນທີສອງ ກໍບໍ່ໃຫ້ອາລະວາດ. ຂໍເປີດພິທີການມ່ວນຊື່ນເປັນທາງການນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຂໍສຽງຕົບມືແດ່ພີ່ນ້ອງ ຕົບມືແດ່. ຊາວເນາະ ຖືວ່າໄດ້ຮັບຟັງ ຫຼືວ່າໄດ້ຜ່ານການຍ້ອງຍໍຊົມເຊີຍ ຫຼືວ່າຈຸດປະສົງໃນການສ້າງນ້ຳກະທຳບຸນເນາະ ທັງທ່ານນາຍບ້ານ ແລະ ທັງພະອາຈານກໍໄດ້ແຈ້ງລາຍລະອຽດໃຫ້ພີ່ໃຫ້ນ້ອງເນາະ. ກໍຂໍອະນຸໂມທະນາສາທຸການນຳເຈົ້າພາບເຈົ້າສັດທາເດີ ທຸກພາກສ່ວນ. ຂໍອະນຸໂມທະນາສາທຸນຳບຸນນຳແລ້ວເນາະ ກໍຂໍໃຫ້ປັກກຸມສົມເຢັນໃຫ້ ຖືວ່າຜ່ານພົ້ນໄປກໍຊິເປັນອັນພິທີທາງອັນບ້ານເນາະ ກໍຖືວ່າເສັດສິ້ນແລ້ວ. ຕໍ່ໄປກໍຖືວ່າເຂົ້າສູ່ການ ເຂົ້າສູ່ທາງອັນໜ່ວຍງານໝໍລຳເລື່ອງຕໍ່ກ່ອນເນາະ ຈະຕອບສະໜອງໃຫ້ພີ່ໃຫ້ນ້ອງ ຄວາມມ່ວນຄວາມຊື່ນສຳລັບຄ່ຳຄືນມື້ນີ້ ສົມກັບການຕັ້ງຕາລໍຄອຍຂອງພີ່ຂອງນ້ອງ. ຂໍຂອບອົກຂອບໃຈນຳ FC ທຸກ ທ່ານ. ກ່ອນທີ່ຈະໄປຟັງຮ້ອງຟັງລຳ ຈະນຳພາອາລົມອັນບໍລິສຸດຂອງພີ່ນ້ອງມາພົບພໍ້ກັບລາຍການເລີ່ມແລກ ນັ້ນກໍຄືລາຍການຟ້ອນໂຊ ຈາກໃຈນ້ອງສາວຫຼ້າແດນເຊີ ກົກຂາວສາວຫາງເຄື່ອງ ກົກຂາວສາວແດນເຊີ ສາວເມືອງມະໂລ.